ນີ້ນ້ຳເຊນີ້ ນີ້ຄືບຸນເດືອນຫ້າເດືອນຫຍັງນີ້ ໄປຫຼິ້ນນ້ຳເຊນີ້ເທົ່ານັ້ນແຫຼະ ບໍ່ໄດ້ໄປໄກດອກ. ແມ່ນໆ ຍ່າງເດ້. ໂອ້ ແມ່ນແລ້ວ ຍ່າງ ບໍ່ໄດ້ຂີ່ລົດຂີ່ຍົນ ບໍ່ມີໄດ້ ທຸກຍາກ. ອໍ ຍ່າງໄປກັບໝູ່ບໍ່? ຍ່າງໄປກັບໝູ່ບໍ່? ໂດຍ ອໍ ຄືໂຫດແທ້. ໂອ້ ຍ່າງໄປ ຜົວບໍ່ຂີ້ຄ້ານ ບໍ່ສູ່ໄປນຳໄດ໋. ໂອ້ຍ ເຈົ້າກໍອ້ອງໄປຕິ. ໄປນຳຢູ່ ບາງເທື່ອກໍໄປນຳ. ຄືເມຍເວົ້າວ່າ ຢ່າສູ່ກັບເມຍຊິປະໂຕໃດ ຊິເອົາໂຕໃດບໍ່? ປະບໍ່ໄດ້ໝົດ ປະບໍ່ໄດ້ໝົດສອງບໍ່? ເອົາໝົດສອງ ເອົາໝົດສອງ. ເອີ ພີ່ນ້ອງເອີຍເນາະ ຄືວ່າແຫຼະ ຄັນເມຍຊິປະແທ້ກໍຢູ່ ຈຳເປັນແຫຼະ. ມັນບໍ່ຕາຍເດີ ຢາສູບ. ເຂົ້າຈີ່ປາເຕ້ກັບ ເຈົ້າ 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 ກາແຟປ໋ອງ. ອ້າວ ຂອບອົກຂອບໃຈນຳນ້ອງນຸ່ງຫຼາຍໆ ລູກຫຼານຫຼາຍໆ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ອ້າວ ເນາະພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ບ້ານຫ້ວຍຍຶງຄືເກົ່າຄືເດີມເນາະພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ໂອ້ ຕອ ພີ່ນ້ອງເອີຍ ສອງສາມມື້ແລ້ວເນາະ ອາກາດນີ້ ໂອ້ ໂພດໂພເລີຍພີ່ນ້ອງເອີຍເນາະ. ມື້ວານນີ້ກໍທາງອັນຕູ້ນ້ອຍເພິ່ນຈູດໄຮ່ກັບເມຍເພິ່ນວ່າຊັ້ນຊະເນາະ ເມຍເດັກເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍເລີຍຊິມາຖາມໄຖ່ ຫຼືວ່າມາອັບເດດ ຫຼືວ່າມາຢ້ຽມຢາມເພິ່ນນັ້ນແຫຼະເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ໄລຍະຫ່າງ ດຽວເຂົ້າໄປຫາທາງຕູ້ ແລ້ວກະທາງນ້ອງອ້ອຍເພິ່ນກັນເລີຍພີ່ນ້ອງເອີຍເນາະ. ໄປ ມາຮອດຈອດເຖິງບ່ອນ ເອົ້າ ສະບາຍດີເດີທັງສອງທ່ານເນາະ. ສອງຄົນສອງທ່ານໄປໂດຍ. ມື້ນີ້ໄປໃສມື້ນີ້? ໂອ້ ຢູ່ເຮືອນ ຢູ່ເຮືອນບໍ່ມື້ນີ້? ເຮືອນ ທາງໄຮ່ ທາງແຄມເຮືອນແຄມຊານນີ້ແຫຼະ. ເອົາ ຂໍອະນຸຍາດຫຼີກໄມກ່ອນເນາະ. ໂອ້ຍ ພີ່ນ້ອງເອີຍ ເອົາ ເປັນໃດ ຈູດໄຮ່ກ້ຽງບໍ່? ໂອ້ ໄໝ້ດີ ໄໝ້ຄັກບໍ່? ໄໝ້ດີ ໄໝ້ຄັກຢູ່. ວ້າ ຕົວມື້ນະຮ້ອນເນາະ ສົມມາພາຄວນ. ເອີ ແຕ່ມັນຮ້ອນແຮງ ຮ້ອນເອົາແລ້ວດຽວນີ້ ຈູດມັນໂລດວາບວາບ. ຄັນແມ່ນບໍ່ປັດກວາດອັນກົກວິກນີ້ຮຽບຮ້ອຍ. ໂອ້ ຮຽບຮ້ອຍ. ເອີ ແຕ່ລະປີແຕ່ລະນັ້ນກໍ ແມ່ເຖົ້າເພິ່ນເອົາໄມ້ກວາດໄປກວາດ ກວາດຂີ້ເຫຍື້ອບໍ່ໃຫ້ມັນຕິດກັນນະ. ແມ່ນໆ ບໍ່ລາມ. ແມ່ນແຫຼະ ຖ້າວ່າບໍ່ກວາດກໍເບິດເລີຍ. ນີ້ເຮົາຄືໄຮ່ຕົວນັ້ນບໍ່ກ້າຈູດ ຈູດກໍໄໝ້ໝົດອີ່ຫຼີນີ້. ເຄີຍບໍ່ທີ່ວ່າແຖວນີ້ສວນວິກນີ້ຖືກໄຟໄໝ້ ເຄີຍບໍ່? ເຄີຍ. ເອີ ຕາຍບໍ່? ຕາຍແຫຼະ. ເອີ ຕາຍເສີຍ ຕາຍຢືນເລີຍ. ເອີ ຕາຍຢືນແບບ ບໍ່ໄໝ້ດອກ ກົກມັນແຫ້ມ ມັນຕາຍເລີຍ ມັນແບບບໍ່ມີໃບມີນັ້ນນະ. ຕົ້ນອັນນີ້ເປັນອັນນີ້ເນາະ. ເອີ ຕາຍ ຕົ້ນອັນນີ້ບໍ່ປານໃດເດ້ ຈູດນີ້. ຄັນແມ່ນຕົ້ນໄມ້ແນວອື່ນຄືຊິເກີດ ແຮງຊິງາມ ແຕ່ວ່າ ນີ້ແຖວນີ້ກໍຕາຍໝົດນີ້ ນີ້ບໍ່ໄດ້ຂາຍເລີຍນີ້ ເຂົາຂາຍເປັນພື້ນເລີຍນີ້ ພວກນີ້ແຖວນີ້. ຕາຍ ບໍ່ຕາຍຍ້ອນໄຟດອກ ອັນຕາຍເອງມັນ. ເອີ ໄມ້ອັນນີ້ ບ່ອນຕາຍກໍຕາຍໄວ. ຕົ້ນອື່ນນີ້ບໍ່ຕາຍເນາະ. ເອີ ບ່ອນອື່ນນະບໍ່ຕາຍ ຕາຍໃນຊ່ອງສວນນີ້ຕາຍນະ ໝົດແລ້ວເດ້ ເຂົາຕັດ ເຂົາມາຊື້ເຮັດພື້ນ ໃຊ້ລົດໄຖໄປເຮັດພື້ນບ້ານແກ້ງຄົງ ບ້ານອັນນີ້. ໂດຍ ໂດຍ ລາຄາກໍບໍ່ສູງແຫຼະ ຂາຍເຮັດພື້ນຊື້ເທົ່າໃດ ລົດໜຶ່ງເທົ່າໃດ ສົມມຸດ. ແຕ່ເຂົາຊື້ແນວໃດເນາະ? ບໍ່ ເຂົາຊື້ແນວ ເຂົາຂາຍເປັນໂຕນ ໂຕນບໍ່? ໂຕນ ຈີນມັນຈັກໂຕນເທົ່າໃດລະ ບໍ່ຮູ້ ແຕ່ເຂົາຂາຍເປັນໂຕນ ບໍ່ໄດ້ຂາຍເປັນລຳເປັນ ບາງເທື່ອເຂົາກໍປະມູນເປັນສວນເລີຍ. ໂອ້ ຄືພໍ່ນີ້ຂາຍເປັນສວນເລີຍ ເປັນ 10 ລ້ານ 20 ລ້ານນີ້ ປະມູນເປັນສວນ. ໃນໃສສວນເຈົ້າ? ບໍ່ມີ ຂ້ອຍບໍ່ມີ ໄທບ້ານເຂົາຂາຍ. ອໍ ຄືເຮົາບໍ່ມີກຳລັງຊິປູກນີ້ແຫຼະ ທາງນີ້ນີ້ ທາງນີ້ປູກເຂົ້າ ແລ້ວປູກໄມ້ວິກ ແມ່ເຖົ້າເວົ້າ. ທາງຈີນເພິ່ນຊິເອົາມາໃຫ້ເອງບໍ່ເບ້ຍ? ເອີ ເບ້ຍຂອງຈີນ ຮັບເອົາ ຫຼືວ່າຄັນເຮົາມີເງິນແລ້ວຊື້ເອົາເອງ. ເອີ ເບ້ຍເພິ່ນ ດິນເຮົາປູກ ອັນນັ້ນ ເວລາມັນເປັນມັນຫຍັງ ປີບົວລະບັດຕໍ່ໄປແລ້ວມັນມີເງິນເພິ່ນໃຫ້ ປີໜຶ່ງເທົ່າໃດເທົ່າໃດມີດອກ ຄ່າບົວລະບັດໄມ້ວິກ ເຂົາຮັບປະມູນ ມັນໃຫຍ່ມາເຂົາປະມູນຊື້ຈີນ. ໂອ້ ໃນນັ້ນ ເຈົ້າລະ ເຈົ້າລະ ເຮົາມີແຕ່ດິນ. ປູກນີ້ໃສ່ຫຍັງແດ່ນີ້ ຕົ້ນວິກນີ້? ກໍປຸຍເພິ່ນຫັ້ນແຫຼະ ໃຫ້ຈີນຫັ້ນແຫຼະ. ໂອ້ ຍັງຕ້ອງໄດ້ໃສ່ປຸຍອີກເນາະ. ມັນບໍ່ຄືປຸຍເຂົ້າເຮົາບໍ່ ປຸຍຕົ້ນໄມ້ຕ່າງຫາກ. ບໍ່ຄືເດ້ ຕ່າງຫາກເດ້ ມັນກໍມີສູດຕ່າງຫາກມັນ. ສູດຕົ້ນໄມ້ເນາະ. ຄືບໍ່ເຫັນ ຂ້ອຍບໍ່ເຫັນເຂົາໃສ່ເຂົ້າຈັກເທື່ອ ສູດປຸຍ. ແມ່ນລະ. ແນວນັ້ນ ເຫັນໄທບ້ານເພິ່ນດອກເຮັດ ຖາມເພິ່ນ. ຮື້ແລ້ວບໍ່ສວນເຈົ້າ ຫຼືຍັງທັນໄດ້ຮື້? ຍັງບໍ່ທັນໄດ້ຮື້. ຍັງບໍ່ທັນມີຄຳສັ່ງຈາກແມ່ເຖົ້າ. ໂອ້ ແມ່ເຖົ້າແລະນຳພາ ແມ່ເຖົ້າວ່າ ເອີ ຮື້ສວນຮື້ໄຮ່ເດີ. ເອີ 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 ອັນນີ້ເພິ່ນບໍ່ສັ່ງອັນນີ້ຮະ? ເອີ ເພິ່ນແຫຼະ ເພິ່ນແຫຼະມາຈູດ. ອໍ ເພິ່ນເປັນຜູ້ນັ້ນນະ ກໍໃຫ້ທາງອັນ ຈູດກໍລູກເຕົ້າເພິ່ນນີ້ແຫຼະ ເຮົາລະຈູດ. ແມ່ນ ເພິ່ນວ່າ ເອົາຈູດໄຮ່ເດີມື້ນີ້ລູກເອີຍ ກໍພາກັນໄປຈູດ ລູກຫຼານ. ໂດຍ ໂອ້ໂຫ ນະ ແນວນັ້ນ. ເນາະ ພີ່ນ້ອງ ທາງບ່າວນ້ອຍກໍມີແນວຂອງມາຝາກເພິ່ນ ພີ່ນ້ອງເນາະ ເຂົ້າຈີ່ປາເຕ້ກັບ ເຈົ້າ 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 ກາແຟປ໋ອງ. ອ້າວ ຂອບອົກຂອບໃຈນຳນ້ອງນຸ່ງຫຼາຍໆ ລູກຫຼານຫຼາຍໆ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ໂດຍ ນະ ແຕ່ລະກໍມາແວ່ ມາຮັກແພງກັນຄືເກົ່າຫັ້ນແຫຼະ. ເຈົ້າ ເຈົ້າ ໄປຫາມາແວ່ຢ້ຽມຢາມ ນີ້ແຫຼະ ຢູ່ບ້ານຫ້ວຍຍືງ ເຮືອນຫຼັງນ້ອຍນີ້ແຫຼະ. ບໍ່ເປັນຫຍັງ ເຮືອນຫຼັງນ້ອຍ ແຕ່ໃຈບໍ່ນ້ອຍ ໃຈເຮົາໃຫຍ່ກວ້າງຂວາງດີ. ໃຈພໍແລ້ວຢູ່ ເອື້ອເຟື້ອເຜື່ອແຜ່. ຄືທາງຕູ້ເພິ່ນກໍແບບວ່າ ໂອ້ ໃຈດີພໍແລ້ວຢູ່ໄດ໋ ລາວກໍໄດ້ເນາະ ຊັ້ນບໍ່ໄດ້ເມຍດອກເນາະ. ຈັ່ງວ່າ ເວົ້າຕົງໆເລີຍພີ່ນ້ອງເອີຍ. ຄືຍາມບຸນຍາມສິນນີ້ ທາງນ້ອງອ້ອຍເພິ່ນກໍໄປຢູ່ບໍ່? ເຈົ້າໄປຢູ່ບໍ່ລູກ? ຮະ? ໄປ ໄປຢູ່ເນາະ. ໄປກັບໃຜຫັ້ນນະ? ຖາມເພິ່ນຕົງໆ. ໄປກັບໝູ່ ໄປກັບໝູ່ບໍ່? ບຸນແຖວໃດແຖວນີ້? ຮະ ບຸນເຂດໃສແຖວນີ້? ໄປບຸນໃສ? ກະແຖວເຂົາຂຶ້ນແລ້ວກໍເຮັດແຖວເດີ່ນບ້ານນີ້. ເດີ່ນບ້ານນີ້ ເມືອງເຊໂປນນີ້ ສ່ວນຫຼາຍເພິ່ນລົງນີ້ ເທບພອນໄຊເພິ່ນຫຍັງກໍລົງນີ້ ແລ້ວກໍໄປ ພາກັນໄປເບິ່ງໄປນັ້ນແຫຼະ. ອໍ ເພິ່ນກໍເຂົ້າສັງຄົມຢູ່ເນາະ. ຢູ່ແຕ່ປ່າໄດ້ກໍບໍ່ດີ. ບາງເທື່ອກໍນີ້ ນ້ຳເຊນີ້ ນີ້ກໍບຸນເດືອນຫ້າເດືອນຫຍັງນີ້ ໄປຫຼິ້ນນ້ຳເຊນີ້ ເທົ່ານັ້ນແຫຼະ ບໍ່ໄດ້ໄປໄກດອກ. ແມ່ນໆ ຍ່າງເດ້. ໂອ້ ແມ່ນແລ້ວ ຍ່າງ ບໍ່ໄດ້ຂີ່ລົດຂີ່ຍົນບໍ່ມີເດ້ ທຸກຍາກ. ອໍ ຍ່າງໄປກັບໝູ່ບໍ່? ຍ່າງໄປກັບໝູ່ບໍ່? ໂດຍ ອໍ ຄືໂຫດແທ້. ໂອ້ ຍ່າງໄປ ຜົວບໍ່ຂີ້ຄ້ານ ບໍ່ສູ່ໄປນຳເດ້. ນ້ອຍເຈົ້າກໍອ້ອງໄປຕິ. ໄປນຳຢູ່ ບາງເທື່ອກໍໄປນຳ. ໄປນຳບໍ່? ຄືເທບພອນໄຊມາກໍໄປນຳເພິ່ນ. ໂດຍ ໂດຍ ວ່າແລ້ວເນາະ ຊ່ວງອັນໄວລຸ້ນນີ້ ຊ່ວງນີ້ຢາກ ຊ່ຳນີ້ຍັງຢາກໄປຫຼິ້ນໄດ໋ ຍັງບໍ່ໄດ້ເບິດໄດ໋. ຊ່ວງເພິ່ນຍັງວ່າສະແຫວງຫາຫຼິ້ນ ຢາກຫຼິ້ນ ຢາກເບິ່ງ ຢາກເຫັນ ຢາກອັນນັ້ນແລ້ວ. ບໍ່ຕິໃຜແຫຼະ ຕອນອາຍຸຊ່ຳນີ້ຄືກັນເບິດ ໃຜກໍໄດ້ ກິນຢາກຊີມຢາກລອງແລ້ວເຮີ້ຍ ອັນໃດກໍໄດ້ ເພາະບໍ່ເຄີຍເດ້. ແມ່ນ ແນວແຊບໆ ຄືຊິແຊບເວີຍ ອັນນັ້ນວ່າ ຊື້ ຍັງບໍ່ເຄີຍ ຄືໄປຊຸມນັ້ນນະ ຊື້ໄປຊ່າງອົວນະຫັ້ນ ມັນມີຫ້າທ່ອນອົວນະ 35 ພັນ ມາກິນກໍເຫັນແຊບເຫັນມັນຫຍັງ ຄືຊິແຊບນີ້ ເບິ່ງມັນເຮັດສຳເລັດຮູບເປັນສົບ. ແມ່ນສີ ໂອ້ ອ່ຽມໃໝ່ຄັກຫຍັງນີ້ ແຕ່ວ່າຜູ້ເດັກນ້ອຍນະ ສະເໝາະກັບເດັກນ້ອຍທີ່ວ່າເຂົາມັກກິນຫັ້ນເດ້. ແຕ່ຜູ້ເຖົ້າຊ່ຳເຮົາ ໂອ້ຍ ມັນກໍບໍ່ແລ້ວເທົ່ານັ້ນແຫຼະເນາະ ມັນກໍໄປທາງໃໝ່ພຸ້ນແຫຼະ ອາຫານກໍໄດ້ ຖືວ່າບໍ່ໄດ້ແລ້ວແຫຼະ. ຄືສົງການນີ້ຊິໄປຫຼິ້ນແຖວໃດບໍ່ ສາວນ້ຳອ້ອຍ? ຫຼິ້ນແຖວນ້ຳເຊ ແຖວນ້ຳເຊນີ້ເນາະ. ເຂົາລົງພຸ້ນ ບ້ານນີ້ລົງຂາຍເຄື່ອງເບິດ. ໂອ້ ແຖວບ້ານເພິ່ນລົງໄປຂາຍເຄື່ອງ ເຮົາໄປຊື້ຢາກິນພຸ້ນກໍຍັງແຕ່ຮ້ານດຽວຢູ່ສຸດບ້ານ. ອໍ ກາຍນັ້ນລົງໄປໝົດແລ້ວ ບໍ່ເຫັນແລ້ວ ຍ່າງໄປເກືອບຕາຍແດດ. ເລາະ ເລາະ ເລາະໄປແຕ່ລະຮ້ານ ເຮົາບໍ່ເຫັນ ບໍ່ເຫັນພຸ້ນ ແມ່ຕາລີ ມີຢູ່ລູກ 8000 ແປດກໍຈຳເປັນແລ້ວຢາກ ຄະແນນຕ້ອງມີເນາະ ຄະແນນຕ້ອງມີ 20-30 ພັນກໍຊື້ນະ ມັນ ຊື້ແລ້ວຍາມຫິວ ຍາມມັນຫິວ ບໍ່ໄດ້ເດ້. ແຕ່ທຳມະດານີ້ 2-7 ພັນ ຮ້ານແມ່ອອກແມ່ອອນນີ້ ແຕ່ວ່າເພິ່ນຍັງຄ້າງຍັງຄາຢູ່ເນາະ. ຮ້ານໂຕນີ້ 8000 ເພິ່ນຂາຍ. ຢາສູບ ພີ່ນ້ອງ ຢາສູບ ປະຢາສູບບໍ່ໄດ້ ປະບໍ່ໄດ້ ພໍ່ນີ້ນະ. ຄືເມຍເວົ້າວ່າຢາສູບກັບເມຍຊິປະໂຕໃດ ຊິເອົາໂຕໃດບໍ່? ປະບໍ່ໄດ້ໝົດ ປະບໍ່ໄດ້ໝົດສອງບໍ່? ເອົາໝົດສອງ ເອົາໝົດສອງ. ພີ່ນ້ອງເອີຍເນາະ ຄືວ່າແຫຼະ ຄັນເມຍຊິປະແທ້ກໍຢູ່ ຈຳເປັນແຫຼະ ມັນບໍ່ຕາຍແລ້ວ ຢາສູບ. ເອົາ ພີ່ນ້ອງເອີຍ ຄືເວົ້າຫຍອກເວົ້າຫຼິ້ນເວົ້າຫົວກັນເນາະ. ຊິປູກຫຍັງແດ່ ຖ້າສົມມຸດວ່າເຮັດອັນນີ້? ໂຕນີ້ບໍ່? ແມ່ນໆ ມີເຂົ້າກັບໄມ້ວິກ ປີທຳອິດ ປີທຳອິດໃສ່ເຂົ້ານຳ ແລ້ວປູກໄມ້ວິກ ມັນບໍ່ທັນໃຫຍ່ດອກ ເຂົ້າສຸກກ່ອນ. ປີຕໍ່ໄປກໍໄມ້ວິກເລີຍແຫຼະ ບາດນີ້ປູກເຂົ້າບໍ່ໄດ້ແລ້ວ. ໄມ້ວິກນີ້ 6-7 ປີບໍ່? 7 ປີ 7 ປີເນາະ ເຂົາຕັດ ທຳບ່ອນງາມ ບ່ອນອັນນັ້ນໄດ້ ບ່ອນ ບາດນີ້ມັນໂປ່ງອີກເດ້ສະບາຍ. ໂປ່ງອີກ ໂປ່ງອີກກໍຈັກເທົ່າໃດລະ ຊິມົງ 7 ປີຄືເກົ່າລະ 7-8 ປີຂຶ້ນໄປແຫຼະ. ມັນໃຫຍ່ໄວເດ້ ໂປ່ງນີ້ໃຫຍ່ໄວເດ້. ແຮງແຕກຫຼາຍແລ້ວບາດນີ້. ແຕກຫຼາຍແລ້ວ ຄືວ່າໃຫຍ່ໄວກວ່າອັນເຮົາປູກເປັນຕົ້ນນີ້ໄດ໋. ມັນ ເຫັນບໍ່ທາງນັ້ນເຮົາໄປນະ ຕອນປູກແລກໆ ຢາກຍາກນະເນາະ. ຂ້ອຍເຫັນເຂົາຕັດ ຂ້ອຍໄປປີໜຶ່ງປີສອງ ໂອ້ ໃຫຍ່ ຖ້ວມຫົວຖ້ວມຫຍັງແລ້ວ ອ້າວ ມັນຂຶ້ນຈາກອັນນັ້ນ ຫ້າຫົກຕົ້ນ ບາງອັນສີ່ຕົ້ນ ປ້າ ຂຶ້ນ ສີ່ຕົ້ນ ສ່ຳກັນເບິດເລີຍ ບໍ່ມີຊິວ່າໂຕໃດບໍ່ໃຫຍ່ ມັນຂຶ້ນມາແຮງຫຼາຍກວ່າເກົ່າ. ຈັກເຂົາຄົ້ນຄວ້າແນວໃດເນາະ ຈີນມັນຄົ້ນຄວ້າແນວໃດໃໝ່ອັນນີ້ເນາະ ມີຜູ້ຄົ້ນຄວ້າ ມັນເປັນອັນນີ້ ເຂົາເອົາໄປ ເຂົາໄປເຮັດຫຍັງ ຂ້ອຍບໍ່ນຶກ. ຂ້ອຍອ່ານ ໂອ້ ເຮັດແກັດ ເຮັດເຈ້ຍ ເຮັດຫຍັງໄປບໍ່ ປະມານນີ້ເນາະ. ປະມານນີ້ ອ່ານ. ຮ້ອນແຮງຫຼາຍມື້ນີ້ ສົ່ງຂາຍທົ່ວໂລກໄດ໋ ຈີນມັນລົງທຶນໝົດ ແຕ່ລະປະເທດ ປູກໄມ້ວິກນີ້. ແມ່ນໆໆ ຫວຽດ ສ່ວນຫຼາຍມັນມັນຕົ້ນຫວຽດ. ແມ່ນ. ເ ພິ່ນຫັ້ນ. ມັນຕົ້ນເຂົາຢາກຖອຍແລ້ວ ມັນຕົ້ນ ລາຄາມັນຕົກ. ມັນຄ້າງແຕ່ປີກາຍນີ້ ຄ້າງຫຼາຍ ມັນຕົ້ນປີກາຍນີ້ຊື້ເຕັມລານ ໂພດໂພ. ໂຮງງານໃດກໍເຫຼືອ ແມ່ນ ຜະລິດນຳບໍ່ທັນ ຜະລິດນຳບໍ່ທັນ. ນີ້ແຫຼະ ອັນນີ້ພວກເຮົາກິນນີ້ແມ່ນແລ້ວນີ້. ແປ້ງ ແປ້ງ ບັນດາແປ້ງ ເອົາແປ້ງໃສ່ ຈຸດໜັກຕົວນີ້ແຫຼະ. ໄດ້ຍິນແຕ່ວ່າເຮັດແປ້ງນົວແດ່ນຳແດ່. ແປ້ງນົວ ແປ້ງນັ້ນ ແມ່ນໝົດແຫຼະ ຂາຍໄປທົ່ວໂລກທົ່ວປະເທດ. ໝາກສາລີບໍ ກໍເປັນແປ້ງກັນໄດ້ນະ. ໂອ້ ສາລີແປ້ງແຊບເດ້ ຕົວນັ້ນນະ ແຊບກວ່າມັນຕົ້ນເທົ່າໃດເທົ່າ ອັນນັ້ນ ລອງເຂົ້າໄດ້ ກິນຕາງເຂົ້າໄດ້ເດ້. ຄືຄາວແຕ່ກີ້ນະ ຊ່ວງພໍ່ເຖົ້າແມ່ເຖົ້າ ອີ່ປູ່ຍ່າເຮົານະ ເພິ່ນກິນມັນ ກິນກ້ອຍເນາະ ແທນ ມັນກ້ອຍແຫຼະ. ໄດ້ຍິນຢູ່ເພິ່ນເວົ້າ ຄືພວກພໍ່ນີ້ຄືກັນ ແຕ່ຢູ່ບ້ານສະໄໝ 72 73 ຍົນຍັງຖິ້ມ ຈູດບ້ານ ເພິ່ນເຂົ້າປ່າກິນກ້ອຍ ໄຮ່ເຮັດໄຮ່ບໍ່ໄດ້. ເຈົ້າທັນບໍ່ຊ່ວງນັ້ນ? ທັນແລ້ວ ຍັງນ້ອຍເດ້ ເຂົາເປ້ເຂົາຍັງໄປ. ພໍເຈົ້າກໍລອດມາພີ້ເລີຍເນາະ. ໄປນຳເພິ່ນ ໄປທະຫານເລີຍ ໄປທະຫານເລີຍ ບໍ່ເຂົ້າ ບໍ່ກັບບ້ານເລີຍ ບໍ່ຮູ້ເລີຍ. ແບບໃຈມັນອັນກ້າໄປເລີຍເນາະ ໃຈລອຍ ໃຈລອຍເລີຍວ່າຊັ້ນຊະ ບໍ່ຢ້ານຫຍັງເລີຍແຫຼະ. ຊ່ວງ ພະນັກງານຂົນຂວາຍ ເຂົາລົງໄປຂົນຂວາຍແຕ່ລະບ້ານ ໄປນຳເຂົາ ໂຕນໄປນຳເຂົາ ໂຕນໄປທະຫານເລີຍ. ໄປພາຍປືນບໍ່ໄດ້ ຮຽນບໍ່ໄດ້ ເຂົາສົ່ງໄປຮຽນຫວຽດນາມ. ເຮັດກິນຫຍັງມື້ນີ້ຕູ້? ໂອ້ຍ ບໍ່ມີຫຍັງກິນ ຕົ້ມໝີ່ກິນກັບເຂົ້າ. ມື້ນີ້ ຕອນແລງກິນໝີ່ກັບເຂົ້າ ຍາມມື້ເຊົ້າກິນເຂົ້າກັບໝີ່ເນາະ. ມີ ກິນເຂົ້າກັບໝີ່ ກັບໄປກັບມາ ກັບໄປກັບມາ. ຄືຍາມຝົນກະ ອັນ ກິນເຂົ້າກັບກົບ ຫຼົບຂຶ້ນມາກິນກົບກັບເຂົ້າ. ກິນກົບກັບເຂົ້າ ກິນກົບກັບຂຽດກັບຫຍັງກໍພໍໄດ້ກິນ. ຍາມຝົນນີ້ພໍໄດ້ກິນ. ມີບໍ່ແຖວນີ້ກໍໄດ້? ກໍມີຢູ່ນະເຮີ້ຍເນາະ ບໍ່ຫຼາຍ ບໍ່ຫຼາຍເນາະ. ຜູ້ດຸໝັ່ນນະພໍໄດ້ກິນ. ເຈົ້າເຄີຍໃສ່ເບັດບໍ່? ບໍ່ເຄີຍ ບໍ່ເຄີຍ ມີແຕ່ຂ້ອຍ ເຄີຍໃສ່ ຂ້ອຍ ໃສ່ ບັດກ້ານເດ້ ກ້ານອຶ່ງ ກ້ານກົບ ກ້ານຂຽດ ເຄີຍກ້ານຢູ່ບໍ່? ເຄີຍ ເຄີຍ ເຄີຍ. ເອົ້າ ອຶ່ງມີບໍ່ແຖວນີ້ກໍໄດ້? ບໍ່ມີ ບໍ່ມີ ມີແຕ່ກົບຂຽດເນາະ. ແມ່ນ ໃຜກ້ານແຖວໃດ? ກ້ານແຖວທົ່ງນາ. ນີ້ແຖວນີ້ໄດ້ເບິດແຫຼະ ແຖວຮ່ອງແຖວຫຍັງນີ້ ທົ່ງນານີ້ ພີ່ນ້ອງນີ້ ແຖວໄຮ່ທົ່ງນານີ້ຍັງມີເຊີຍ. ພຸ້ນ ທາງນັ້ນທົ່ງນາໃຫຍ່ ທາງນັ້ນນະ ລຸ່ມບ້ານ. ໂອ້ ແຖວທໍ່ນ້ຳທົ່ງນາແຖວນັ້ນພຸ້ນ. ຫຼາຍເນາະ ຫຼາຍທົ່ງນາ ພໍໄດ້ກິນແຕ່. ແມ່ນໆ ແຖວນີ້ກໍ ບັດປ່າຊ້າເດ້ຊະ ເພິ່ນໄປຢູ່ໃສ? ຫຼັງບ້ານພຸ້ນ ປ່າຊ້າ ຫຼັງບ້ານ ບ່ອນກົກເປືອຍສູງໆພຸ້ນ ໃກ້ທ່ານ້ຳໄປພຸ້ນທາງນັ້ນ. ແຖວນີ້ເພິ່ນເຮັດແບບຈູດບໍ່ ຫຼືວ່າຝັງ ຫຼືວ່າຈັ່ງໃດ? ຝັງສ່ວນຫຼາຍ. ໂອ້ ຝັງນະ ຝັງ ຕາຍໄປ. ໂອ້ ຄືເຊໂນ ເຊໂນສ່ວນຫຼາຍຈູດໄດ໋. ແມ່ນ ບ້ານທາງແຖວສະຫວັນນະຈູດເບິດ. ປະຊາຊົນກໍຈູດ ທະຫານກໍຈູດ ເຊໂນສ່ວນຫຼາຍ. ຄັນບໍ່ຈູດຈະຊິຝັງໄດ້ ປ່າຊ້ານ້ອຍໆ ມີແຕ່ຈູດ. ແມ່ນ ຈູດແລ້ວບາງເທື່ອເຂົາ ຜູ້ເຂົາອັນນັ້ນ ເຂົາເອົາກະດູກເຂົ້າວັດເຂົ້າວາ ພີ່ນ້ອງເຂົາໃນນັ້ນ. ມັນທີ່ມັນແຄບເດ້. ມັນແຄບ ແຖວນີ້ ແຄບໝົດແລ້ວ. ມັນແບບ ອັນນີ້ ປ່າຫຼາຍ ອັນນີ້ກໍຢາກເຕັມແລ້ວ ອັນນີ້ນະ ເຕັມແລ້ວແຫຼະ. ກໍຊິຂຸດບ່ອນເກົ່າແລ້ວ ຂ້ອຍເຄີຍເຂົ້າໄປຫຼາຍເທື່ອ ໄປນຳເຂົາ ໄປຖິ້ມຜີຖິ້ມຫຍັງ. ມັນກໍບໍ່ໄດ້ກວ້າງ ໄມ້ໃຫຍ່ໄມ້ສູງເດ້ ແຖວນັ້ນໄມ້ເປື່ອຍ ກົກໃຫຍ່ສ່ຳກົກບົກກົກອັນນີ້. ແມ່ນ ອັນນັ້ນ ບ້ານນີ້ມີແຕ່ສອງບ້ານເນາະ ມາຮອດສຸດອັນນີ້ເນາະ ບ້ານນີ້ ຕໍ່ໄປກໍຄືຊິອອກບໍ່ໄດ້. ໄທທາງລັດອອກຂົວອັນເຊໂປນນະ ທາງໄປທາງໃດ ຄືວ່າໄດ້ຍິນຂ່າວບໍ່? ນີ້ມີທາງ ທາງນີ້ບໍ່? ເຈົ້າເຄີຍໄປບໍ່ ສາວອ້ອຍ? ເຄີຍ ເຄີຍລັດ ໄປແລ້ວນີ້ ເຈົ້າລັດໄປຫຍັງຕອນນັ້ນ? ໄປຕະຫຼາດ ຕະຫຼາດ ໄປຕະຫຼາດ ຕະຫຼາດເຊໂປນຫັ້ນແຫຼະ. ຍ່າງໄປນີ້? ຍ່າງ. ຈັກຫຼັກກະວ່າ ຮູ້ບໍ່? ປະມານຈັກຫຼັກ? ປະມານຫຼັກໜຶ່ງນີ້ແຫຼະ. ໂອ້ ຍ່າງອອກໄປນີ້ເນາະ ຫຼັກໜຶ່ງສອງຫຼັກນີ້ແລ້ວ. ອອກໄປແລ້ວເປັນ ອອກຂົວເລີຍບໍ່? ອອກບ່ອນບ້ານວິດຂົວຫັ້ນເດ້. ອໍ ບ້ານກິງກົງ ເຮືອນສອງສາມຫຼັກຫັ້ນເດ້. ຍ່າງໄປໜ້ອຍໜຶ່ງກໍຕະຫຼາດແລ້ວເດ້. ຄັນໄປທາງນີ້ມັນໂຄ້ງພີ້ ໂຄ້ງອີ່ຫຼີ. ໂຄ້ງພີ້ ຄືທາງບ້ານນ້ອຍນີ້ເຂົ້າມາທາງພີ້ເນາະ ພີ່ນ້ອງ ຫົນທາງເຫັນບໍ່ພຸ້ນ? ຄັນແມ່ນຍາມຝົນໄປບໍ່ໄດ້ ໄປພຸ້ນລະຊັດມາພີ້ອີກ. ແມ່ນ ໂງ່ ອັນນີ້ຊື່ໂລດ ຊື່ເລີຍເນາະ. ແມ່ນແຫຼະ ແມ່ນແຫຼະ ອັນທີ່ຊາວບ້ານເພິ່ນໄປຂາຍໜໍ່ໄມ້ກໍມີແຫຼະເນາະ. ທາງພຸ້ນແຫຼະ ແຕ່ວ່າລົດຈັກໄປບໍ່ໄດ້ ຍ່າງຕີນ ມີແຕ່ຍ່າງ ມັນມີຫ້ວຍມີຮ່ອງ ມັນດິນອັນນັ້ນ ປ່າມີດົງ ມັນແຄບ. ເຈົ້າກໍລັດໄປຢູ່ບໍ່? ເຄີຍໄປ ໂອ້ຍ ຕະຫຼອດ ຂ້ອຍແຮງຫຼາຍກວ່າມັນ. ແຕ່ກີ້ໄປສາກໂທລະສັບ. ໂອ້ ໄປສາກຢູ່ເຊໂປນ. ສາກໂທລະສັບ ສາກໂຄມ ແຕ່ບໍ່ມີແສງອັນນີ້ເດ້. ແມ່ນແຫຼະ ບໍ່ທັນໄດ້ຊື້ ໄດ້ແສງເນາະ ບັດນີ້ສາກໄດ້ແລ້ວ ບັດນີ້ ສາກໄດ້ແລ້ວ ໄປແລ້ວ. ໂອ້ ໄດ້ ໄດ້ ຊື້ເທົ່າໃດແຜງອັນນີ້? ອັນນັ້ນໄປຖາມນຳເຂົາ ເຂົາເວົ້າວ່າ 800,000 ແຕ່ວ່າຕໍ່ເຂົາໄດ້ 750,000. ໂຕກາງ ບໍ່ແມ່ນໂຕໃຫຍ່ແທ້. ຄັນໂຕນ້ອຍແທ້ ໂຕ 4-5 ແສນກໍມີ ສາກບໍ່ໄດ້ຫຼາຍປານໃດ. ສາກບໍ່ໄດ້ຫຼາຍປານໃດ ເອົາໂຕມັນອັນນັ້ນໂລດ ເອົາ ອັນນີ້ສອງສາມເຄື່ອງສະບາຍ. ແມ່ນ ໂຕສອງສາມເຄື່ອງສະບາຍ ມີບ່ອນສຽບສອງສາມເຄື່ອງພຸ້ນອັນນີ້. ໄດ້ຄູ່ເດືອນບໍ່ ເງິນເດືອນທີ່ອັນນັ້ນ ບຳນານເຈົ້າ? ຄູ່ເດືອນ. ອໍ ບັດນີ້ອອກໄປເອົາຢູ່ໃສ? ທະນາຄານກະສິກຳເມືອງເຊໂປນ. ໂອ້ ມັນທະນາຄານໂລດ. ພໍໄດ້ຊື້ຢູ່ຊື້ກິນເນາະ ພໍໄດ້ຈຸນເຈືອລູກເມຍ ແມ່ເຖົ້າ ແບ່ງປັນກັນກິນແມ່ເຖົ້າ. ຂະໜາດນີ້ຍັງ ໃຫ້ພຸ້ນ ສົ່ງພຸ້ນ. ປົກກະຕິບາງຄົນກໍບໍ່ໄດ້ອັນນັ້ນໃດ ແຕ່ລະຄອບຄົວ ເຂົາບໍ່ໄດ້ແບ່ງໃດບາງຄົນ. ແບ່ງແລ້ວ ອັນນີ້ເຮັດແນວໃດ ຢູ່ນຳເພິ່ນ. ແມ່ນແຫຼະ ກິນນຳເພິ່ນ ກິນນຳກັນ ທຸກກໍຍາກກໍບໍ່ມີ ກິນກໍບໍ່ມີນຳກັນແຫຼະ. ແມ່ນ ພໍ່ເຖົ້າແມ່ເຖົ້າເຮັດແນວໃດ ບໍ່ກ່ຽວດອກ ກໍຊ່ຳເມຍ ຊ່ຳເຮືອນເມຍ ເຮືອນພໍ່ເຖົ້າແມ່ເຖົ້າ. ແມ່ນ ຄິດແນວນັ້ນໄດ໋ຂ້ອຍໄດ໋. ແມ່ນໆ ຢູ່ແບບທີ່ຢູ່ລອດ. ດຽວນີ້ກໍຢາກໄດ້ລົດໄດ້ຍົນຢູ່ ແຕ່ວ່າກໍຢ່າແລ້ວ ມັນບໍ່ມີກິນ ແລ້ວກໍຈຳເປັນຈຸນເຈືອກັນ. ຄັນເຮົາຕັ້ງປະຢັດແທ້ 4-5 ເດືອນ ເຮົາໄປເອົາໄດ້ລົດມືສອງມືສາມ ພໍໄດ້ຂີ່ລົດຈັກ. ແມ່ນໆ 2-3 ລ້ານເດ້ 6-7 ລ້ານ ສົມມຸດລົດຈັກມືສອງກໍພໍໄດ້ຂີ່ ແຕ່ອັນນີ້ຢ່າ ອົດຂີ່ອົດຍ່າງນຳກັນ. ບໍ່ ອັນເຂົ້າຫາເບິດແລ້ວເນາະ. ເບິດແລ້ວ ບໍ່ໄດ້ ກໍມັນຊິ ຫຼາຍມື້ແລ້ວໄດ໋ ກໍມັນຊິບໍ່ມີເງິນນະ ມັນເບິດ ບໍ່ມີເງິນເນາະ. ເຮົາຊື້ເຂົ້າ ຈົນໜັກ. ແມ່ນແຫຼະ ມັນຈຸນເຈືອຕົວນັ້ນນະ ຈຸນເຈືອເຮົາຊື້ ເອົາເຜັດແປ້ງນົວເດ້ ອາຫານກິນອາຫານຢູ່ຍັງແຄ້ນແດ່ ບໍ່ມີ ບໍ່ມີເຂົ້ານີ້ບໍ່ໄດ້ໄດ໋. ຂອງກິນເຮົາໄປຫາ ບໍ່ມີເຂົ້ານີ້ ເຮົາຊິໄປຫາໃສໄດ້ ເງິນຢ່າງດຽວເດ້. ແມ່ນ ມັນບໍ່ໄດ້ເກີດຄືອັນຫຍ້າເນາະ. ຂອງກິນນີ້ເຮົາໄປຫາເລາະ ຕຶກເບັດຕຶກກ້າງ ໃສ່ກະຕອກກະແຕັບ ຫຼືວ່າຜັກນາງອາງຫຍ້າ ໜໍ່ໄມ້ໜໍ່ຕອກ ມັນຫຼາຍແນວກິນເດ້. ເພາະເຂົ້າ ໂອ້ ມັນປູກຍາກເດ້. ເຮົາໄປກິນແນວອື່ນຕ່າງເພິ່ນບໍ່ໄດ້ ມັນບໍ່ແລ້ວ. ກິນບໍ່ກວ່າເນາະ ເຂົາບໍ່ກິນເຂົ້າ. ຄັນກິນມັນກໍອີ່ມຢູ່ ບໍ່ຄືເຂົ້າອີກ ບໍ່ແລ້ວອີກ. ຢູ່ເປັນພະໄນນະ ກິນໝີ່ກໍໄດ້ອີ່ມຕຶງທ້ອງຊື່ ແຕ່ບໍ່ແລ້ວຄືເຂົ້າ. ຕຶງຄືເກົ່າ ບໍ່ແລ້ວ. ກໍແນວນັ້ນ ກິນເຂົ້າເຈົ້າເຮືອນໃດ ຂ້ອຍກໍໄດ້ກິນເຂົ້າເຈົ້າແລ້ວບໍ່ແລ້ວ ຂ້ອຍກິນໄດ້ຢູ່. ໂອ້ ຄັນມີເຂົ້າເຈົ້າກໍພໍແລ້ວ. ເຄີຍຢູ່ໄດ໋ອັນນີ້ໄດ໋. ເຄີຍຢູ່ບໍ່? ໄປຮຽນຫວຽດນາມ ກິນແຕ່ເຂົ້າເຈົ້າ. ແມ່ນລະ ປີປາຍ 2 ປີ ຮຽນ ໄປຮຽນວັດທະນະທຳຢູ່ຫວຽດນາມ ຕອນມີແຕ່ເຂົ້າເຈົ້າແຫຼະຫວຽດ ເຂົ້າເຈົ້າ ນ້ຳມັນໝູ ທອດໝູໃສ່ນັ້ນ ໃສ່ຜັກບົ້ງ ບໍ່ໄດ້ຂາດ ໝ່ຳໂຕມມັນຮ້ອງນະ ນ້ຳປາຕອນເຊົ້ານະ ມາເຈົ້າໃສ່ເຂົ້າເຈົ້າກິນ ແລ້ວເຂົ້າຫ້ອງຮຽນ ຕອນທ່ຽງມາຈັ່ງໄດ້ກິນເປັນພາເລີຍ ບາດນີ້ມີອາຫານ ຕອນເຊົ້າມີແຕ່ນ້ຳໝ່ຳໂຕມມັນນັ້ນແຫຼະ ນ້ຳປາມັນຕົ້ມ ຜູ້ລະຖ້ວຍຜູ້ລະກາເຂົ້າ. ຮຽນຫວຽດນາມ ຮຽນໜັງສືເດ້ ແຕ່ກີ້ຍົນຍານຍັງເອື້ອເອື້ອເມືອງລາວເຮົາ ຮຽນບໍ່ໄດ້. ຊ່ວງນັ້ນທຸກແຮງເນາະ ທຸກທັງ ທຸກໃດ ທຸກແຮງ ທຸກໃຈ. ຂ້ອຍເຄີຍທຸກມາແລ້ວ ຂ້ອຍເຄີຍນອນດິນກິນເຂົ້າຫຸງມາແລ້ວ ທະຫານ ເຄີຍເຄື່ອນທັບຍ່າງບຸປ່າບຸດົງ ເນາະ ແບກໂລ ໂອ້ ແບກປືນ ເປ້ບະໂລເຕັມບະໂລນີ້ ຈັກແມ່ນຫຍັງ ເຂົາໃຫ້ ນາຍເຂົາໃຫ້ໃສ່ 20 ປາຍໂລ ບະໂລກ້ອນກອກນີ້ເຕັມໝົດໄດ໋ ເຂົາໃຫ້ໃສ່ ໃຫ້ທົດລອງເຈົ້າ ປືນອີກ ຜູ້ລະບອກ ຄວາມອົດທົນເດ້ ລູກປືນຜູ້ລະ 120 ໃນແອວນີ້ສັບລາບເປັນບັ້ງເປັນອັນນີ້ ອົດທົນ ທະຫານໃຫ້ມັນອັນນັ້ນເດ້ ສົມມຸດມີສັດຕູແທ້ ແມ່ນ ໃຫ້ເຈົ້າໄປລອດຫັ້ນນະ. ແມ່ນ ໆ ຄູ່ມື້ເຂົາກໍຍັງຊອບ ຍັງຮຽນ ແມ່ນ ຮຽນຍ່າງ ຝຶກຄວາມອົດທົນ ຮຽນຕອນເຊົ້ານີ້ ຮຽນຫັດກາຍ ຮຽນແລ່ນ. ຄືຕອນນີ້ຄືທົນບໍ່ໄດ້ແລ້ວແຫຼະ ຄູ່ມື້ນີ້ເນາະ. ໂອ້ ຍອມ ຍອມແລ້ວ ຍອມ ຍອມ ປະໃຫ້ລູກໃຫ້ຫຼານໃຫ້ ແມ່ນ ນ້ອງໃຫ້ນຸ່ງ ຜູ້ເຂົ້າຕາມຫຼັງ ຜູ້ໃຫຍ່ ເກີດມາໃຫຍ່ລຸ້ນ ສືບຕໍ່ ສືບຕໍ່ເນາະ. ເຮົາເຖົ້າເຮົາແກ່ສ່ຳນັ້ນ ຖືວ່າພູມໃຈແລ້ວ. ຜ່ານມາຫຼາຍແລ້ວ ຖືວ່າ ປະເທດຊາດກໍຢູ່ເຢັນເປັນສຸກ ຍ້ອນເຮົາຜູ້ໜຶ່ງປະກອບສ່ວນ. ແມ່ນ ບໍ່ແມ່ນແຕ່ເຮົາດອກ ພູມໃຈແລ້ວລະເນາະ. ພູມໃຈໃນຜົນງານຕົວເອງຫວາ. ແມ່ນ ໆ ປະເທດຊາດ ຄືທາງສາວອ້ອຍກໍຮູ້ເລື່ອງລາວແລ້ວບໍ່ ທີ່ເຈົ້າຍັງເປັນນັ້ນເປັນນີ້ມາ? ຮູ້ແລ້ວ ຮູ້ແລ້ວເນາະ. ຮູ້ແລ້ວ ກໍເກັບເອົາບົດຮຽນລາວຫັ້ນແຫຼະ ລາວກໍສັ່ງສອນເຈົ້າ ເຖົ້າຫຼືແກ່ ຂີ້ລ້າຍຫຼືຫຍັງ ລາວກໍເບິ່ງແລ້ວ ລາວຮູ້ແລ້ວ. ຄືໄດ້ຮູ້ເລື່ອງລາວຕັບໄຕໄສ້ພຸງເບິດແລ້ວເນາະ. ທາງສາວອ້ອຍກໍເກັບເອົາບົດຮຽນມາຝັງໃສ່ໃຈ ເຮັດ ຫາຢູ່ຫາກິນ ເຮັດຮົ້ວເຮັດສວນ ເຮັດເຂົ້າ ຕານີ້ກໍລົດລົ້ມ ກໍລາວຮູ້ແລ້ວ. ເອົາແຕ່ເມຍກົກ ເມຍພີ້ ເມຍທີສອງພີ້ ລົດລົ້ມຢູ່ເຊໂນ ເຂົ້າໂຮງໝໍແລ້ວເກົ່າ ຕາຍຄືນ 2-3 ຊົ່ວໂມງ. ໂອ້ ເຈົ້າ ຂີ້ດື້ໄດ໋ ຕອນຍັງໂສດ ຕອນອາຍຸ 20 ປາຍ 30 ປາຍນະ. ໂອ້ ແລະ ຈັ່ງໃດກໍຢ່າ ເລື່ອງລາວຄືອະດີດເນາະ. ມີແຕ່ປັດຈຸບັນ ທຳປັດຈຸບັນ ບາດນີ້ກໍຊ່ວຍຊູສ້າງກັນຢູ່ນຳກັນເນາະ ສອງຄົນພີ່ນ້ອງເອີຍເນາະ ທັງສາວອ້ອຍ ກໍທັງພໍ່ນ້ອຍພັດທະນາເພິ່ນ ພີ່ນ້ອງເອີຍ ກໍໃຫ້ທາງເພິ່ນຢູ່ນຳກັນຈົນຕະຫຼອດຊີວິດເລີຍເນາະ ວ່າຊັ້ນຊະ. ໃຫ້ເພິ່ນຢູ່ ສາທຸ ແມ່ນໆ ສົມພອນປາກ ແພງກັນ ບໍ່ຜິດໃຫ້ຖຽງກັນນີ້ ແຫຼະ ຈົນຫາຍຈາກກັນພຸ້ນແຫຼະ. ແມ່ນແຫຼະ ຈົນຫາຍຈາກກັນ ພີ່ນ້ອງເອີຍເນາະ. ໃຜໄປກ່ອນໃຜໄປຫຼັງກໍບໍ່ຮູ້ເລີຍໂຕນີ້ ອະນາຄົດບໍ່ຮູ້. ແມ່ນໆ ຄົນເຮົາມີສາມພາວະ. ອະດີດ ປັດຈຸບັນ ອະນາຄົດ. ບໍ່ເທົ່ານັ້ນແຫຼະ ສອງພາວະຮູ້ເບື້ອງຫຼັງ ອະດີດເຮົາຮູ້ໝົດແລ້ວ ປັດຈຸບັນກໍເຮົາຮູ້ແລ້ວ ເຮັດຫຍັງຢູ່ດຽວນີ້ ແຕ່ວ່າອະນາຄົດບໍ່ ມື້ອື່ນເຮົາຮູ້ ຊິເຮັດຫຍັງບໍ່ຮູ້ ກິນຫຍັງບໍ່ຮູ້ ອະນາຄົດ ມັນຍັງບໍ່ຮູ້ ບໍ່ແນ່ນອນ ອະນາຄົດບໍ່ແນ່ນອນ ແມ່ນ ບໍ່ແນ່ນອນ ບໍ່ແນ່ນອນໃດ ເຮົາຕ້ອງໄດ້ ເຈົ້າຊິເວົ້າ ໂອ້ ຂ້ອຍຊິໄປທາງໄຮ່ກ່ອນມື້ອື່ນ ພັດວຽກອື່ນມາເດ້ ຈະໄປແນວອື່ນອີກ ອັນນັ້ນນະມັນບໍ່ແນ່ນອນ ແນວນັ້ນອະນາຄົດເຂົາວ່າ ແມ່ນໆໆ ຄືເພິ່ນເວົ້າແລ້ວກໍ ອັນຕື່ນເຊົ້າມາເຫັນໜ້າເຈົ້າກໍຍັງບໍ່ ອັນນັ້ນກໍແມ່ນຄືກັນ ຄວາມຕາຍນີ້ແຂນຄໍຜູກຄູ່ບັນຍາງ ເຂົາວ່າ ຕື່ນມາເຊົ້າເຫັນໜ້າຈັ່ງວ່າຍັງ ແມ່ນ ມັນແຂນຄໍເຮົາຄູ່ບັນຍາງໄດ໋ ເວົ້າຄວາມຂີ້ຮ້າຍຄືລຸງຊຽງເລນ ວ່າປຶຫັນປຶປັງປຶປັງ ນອນກາງຄືນວັດເລີເນາະ ໄປເລີຍຫັ້ນ ແບບນັ້ນ ຄົນເຮົານັ້ນກໍມີ ບໍ່ແນ່ນອນ ແມ່ນໆໆ ຄວາມຕາຍນີ້ແຂນຄໍຄູ່ບາດຍ່າງ ເຈົ້າໂຍບບາດໜຶ່ງກໍມັນແຂນໄປແລ້ວຄວາມຕາຍ ຕື່ນມາເຊົ້າເຫັນໜ້າຈັ່ງວ່າຍັງ ຄົນເຮົາ ບໍ່ແມ່ນໄດ໋ຊິວ່າທຸກຍ່າງໄຮ່ກິນໄກ່ຕ່າງອາຫານ ທຸກບໍ່ມີເຮືອນຊານຢູ່ຜູ້ດຽວ 12 ຊັ້ນ ກໍບໍ່ແມ່ນໂຕນັ້ນ ບໍ່ແມ່ນເນາະ ເວົ້າມ່ວນຊື່ໆດອກອັນນີ້ ຄັນຈະເຂົາຊິຮ້ອງວ່າທຸກອີ່ສັງນັ້ນ ຢູ່ເຮືອນ 12 ຊັ້ນ 13 ຊັ້ນ ກິນເປັດກິນໄກ່ພຸ້ນຕ່າງອາຫານ ບໍ່ແມ່ນທຸກ ແມ່ນໆ ອ່ະ ບາດນີ້ກໍຮອດເວລາ ເວລາເບິດ ເບິດເວລາພີ່ນ້ອງເນາະ ກໍທາງບ່າວນ້ອຍກໍຊິພຸ້ນແຫຼະ ລົງໄປຫາກິນເຂົ້າກິນນ້ຳກ່ອນເນາະ ໃຫ້ທາງຕູ້ ເຈົ້າ ເຈົ້າ ທາງເມຍເພິ່ນກິນເຂົ້າເພນແລ້ວບໍ່? ຍັງ ໂອ້ ພໍດີໃຫ້ເພິ່ນເຮັດກິນເຮັດຢູ່ເນາະ ແລ້ວວຽກແລ້ວງານຊຸເຈົ້າ ໃຫ້ເພິ່ນ ວ່າກໍບໍ່ທັນຢາກປານໃດດອກ ເຊົາເມື່ອຍເຊົາກ້ອຍກ່ອນ ຈັກມື້ໃດເພິ່ນຊິຈຸດ ອັນນັ້ນ ຈຸດກອງຮືເພິ່ນຕໍ່ ກໍມື້ໜ້າມື້ໃນພຸ້ນແຫຼະຊິມາອັບເດດ ອັບຊ່ອງໃໝ່ເນາະ ໄປແລ້ວເດີ ບາດນີ້ເດີ ເຈົ້າ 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 ສະບາຍດີ ຢູ່ດີມີແຮງທັງສອງທ່ານເດີ ສະບາຍດີ ສະບາຍດີ.